າຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການຊຸມໆວາຣາຍຕີ້. ພົບກັນເປັນປະຈຳເຊັ່ນເກົ່າເຊັ່ນເຄີຍ ທຸກວັນອາທິດເວລາ 18 ໂມງ 00 ເຖິງ 18 ໂມງ 30 ທາງຊ່ອງໂທລະພາບລາວສະຕາ. ພົບກັນກັບຂ້າພະເຈົ້າ ຕິ່ງຄຳ ອ່ອນແສງເພັດ ຫຼືວ່າຕິ່ງ, ເຊິ່ງວ່າມື້ນີ້ແຮັບປີ້ຕິດພາລະກິດເນາະ, ແຕ່ວ່າຄວາມແຊບຕິ່ງມີມາເລື້ອຍໆນັ້ນເອງເນາະ. ສຳລັບແຕ່ລະອາທິດຕິ່ງຈະມີແຂກຮັບເຊີນສຸດພິເສດມາເຈາະເລິກເລື່ອງລາວ. ສຳລັບອາທິດນີ້ ໂອ້ຍ ບໍ່ຢາກຈະເວົ້າຫຍັງຫຼາຍ, ຕິ່ງຈະໄດ້ສຳພາດໜຸ່ມຫຼໍ່ນັ້ນເອງ, ເຊິ່ງວ່າຈະເປັນໃຜນັ້ນ ເອົາເປັນວ່າຕອນນີ້ເຮົາໄປພົບກັບເພິ່ນພ້ອມໆກັນເລີຍ. ຖືໄດ້ວ່າເປັນສິນລະປິນອີກໜຶ່ງທ່ານທີ່ຢູ່ໃນສັງກັດກ້າວໜ້າເອັນເຕີເທນເມັນນັ້ນເອງ, ເຊິ່ງວ່າເພິ່ນກໍໄດ້ມີຜົນງານຫຼາກຫຼາຍທີ່ໃຫ້ແຟນໆໄດ້ຕິດຕາມຊົມກັນ, ບໍ່ວ່າຈະເປັນການເດີນແບບ, ການຖ່າຍແບບ ທັງພາຍໃນ ແລະ ຕ່າງປະເທດ. ສຳລັບຕອນນີ້ ຫຼືວ່າໄວໆນີ້ ເພິ່ນກຽມໂຕປ່ອຍ MV ເພງຂອງເພິ່ນ, ນັ້ນກໍຄືຜົນງານເພງ ຢາກກັບໄປວັນນັ້ນ, ເຊິ່ງເພິ່ນຈະປ່ອຍ MV ຜົນງານເພງນີ້ໃນມື້ອື່ນນັ້ນເອງ. ເຊິ່ງວ່າຈະເປັນໃຜນັ້ນ ເອົາເປັນວ່າຕອນນີ້ຂໍສຽງຕົບມືດັງເພື່ອຕ້ອນຮັບເພິ່ນກັນເລີຍ. ສະບາຍດີ ສະບາຍດີ ສະບາຍດີແຟນໆ ຊຸມໆວາຣາຍຕີ້ທຸກຄົນ. ກ່ອນອື່ນຢາກໃຫ້ເນາະ ໜຸ່ມວິນລີເນາະ ແນະນຳໂຕກັບທ່ານຜູ້ຊົມທີ່ກຳລັງຮັບຊົມຢູ່ຢ່າງເປັນທາງການອີກເທື່ອໜຶ່ງກ່ອນ. ສະບາຍດີແຟນໆລາຍການຊຸມໆວາຣາຍຕີ້, ຂ້າພະເຈົ້າ ວິນລີ ວິລະວັນເດີ ສັງກັດກ້າວໜ້າເອັນເຕີເທນເມັນ. ນີ້ ຫຼາຍຄົນຄົງຈະຄຸ້ນໜ້າຄຸ້ນຕາກັນມາແລ້ວເນາະ, ແຕ່ຢາກໃຫ້ໜຸ່ມວິນລີເນາະ ກ່າວເຖິງຄວາມເປັນໄປເປັນມາກ່ອນວ່າ ກ່ອນທີ່ຈະມາເປັນໜຸ່ມວິນລີ ວິລະວັນໃນທຸກມື້ນີ້ເປັນແນວໃດ? ໂອ້ ກໍຖືວ່າຜ່ານອີ່ຫຍັງຫຼາຍໆຢ່າງ ເຈົ້າ ມາພໍສົມຄວນ, ເພາະວ່າເຮົາເລີ່ມເຂົ້າວົງການແມ່ນ ຕອນນັ້ນແມ່ນຈາກການເປັນນາຍແບບ ຈາກການເດີນແບບກ່ອນ ຈາກການເດີນແບບກ່ອນ. ຕອນນັ້ນກໍໄດ້ເດີນແບບມາ ແລ້ວກໍຕໍ່ມາກໍໄດ້ມີການອໍດິຊັນ ເຈົ້າ ຢູ່ທີ່ຄ້າຍແຫ່ງໜຶ່ງ ແມ່ນລະ ໄດ້ເປັນບອຍແບນກ່ອນ. ເຈົ້າ ຈາກການເປັນບອຍແບນ ແລ້ວກະຫຼັງຈາກນັ້ນກະວົງກໍໄດ້ແຍກກັນ ເຮົາກໍໄດ້ມີໂອກາດ ສຸດທ້າຍກໍແຍກກັນກ່ອນ ແຍກກັນ ແລ້ວກໍໄປຮຽນຕໍ່ຫຍັງ ກໍກັບມາ ເຈົ້າ ແລ້ວກໍມາເຮັດຜົນງານໂຕນີ້ອອກມາ. ແມ່ນລະ ອໍ ແລ້ວເຂົ້າວົງການຄັ້ງທຳອິດເລີຍ ມາເຮັດອີ່ຫຍັງເປັນແບບຫຼັກໆເລີຍ? ຫຼັກໆ ມັນເລີ່ມຈາກການເປັນບອຍແບນ ເປັນ ເຈົ້າ ຮ້ອງນີ້ແຫຼະ ແມ່ນລະ. ອໍ ແລ້ວຈະຄ່ອຍຜັນຕົວມາເປັນນາຍແບບນຳຫຼັງ. ນາຍແບບແມ່ນເຮົາໄດ້ໂອກາດເນາະ ຍ້ອນວ່າຕອນຕະກີ້ສະໄໝນັ້ນ ເຈົ້າ ເຮົາຕ້ອງວ່າສະໄໝນັ້ນ ສະໄໝນັ້ນກ່ອນ ສະໄໝນັ້ນ 7 ປີກ່ອນ ເຈົ້າ ຖືວ່າເຮົາກະຄ່ອນຂ້າງວ່າສູງແດ່ໃນຊ່ວງຕອນນັ້ນເນາະ ເຈົ້າ ແມັດ 80 ປະມານນີ້ ເຈົ້າ ແລ້ວກໍໄດ້ໂອກາດຈາກຫຼາຍໆຄົນຜູ້ໃຫຍ່ເນາະ ໂດຍສະເພາະແມ່ນອາຈານໂສພາ ເພິ່ນໃຫ້ເຮົາມີໂອກາດໄປເດີນແບບກ່ອນທຳອິດເລີຍ. ເຈົ້າ ສະໄໝນັ້ນກະເພິ່ນກະຊິຢາຍໃຫ້ກໍເຄື່ອງແຫຼະ ຜູ້ລະກໍ ແລ້ວກະໄປໃສ່ປະມານນີ້ ເຈົ້າ ແລ້ວກະເດີນແບບກ່ອນ ເລີ່ມຈາກຕົວນັ້ນແຫຼະ ແມ່ນລະ. ແລ້ວເປັນຈັ່ງໃດການເຮັດວຽກຢູ່ໃນວົງການບັນເທີງລາວຂອງເຮົາສະໄໝກ່ອນກັບສະໄໝນີ້ມັນຕ່າງກັນບໍ່? ໂອ້ ໂດຍ ຕ່າງຫຼາຍເລີຍແຫຼະ ເພາະວ່າສະໄໝຕະກີ້ຖາມວ່າຕ້ອງມີໃຈຢ່າງດຽວ ເຈົ້າ ຕ້ອງມີໃຈມັກຮັກ ໃຈຢາກໄປ ໃຈຢາກທີ່ຈະເປັນ. ເຈົ້າ ແມ່ນ ເພາະວ່າຜ່ານປະສົບການຫຼາຍໆຢ່າງ ບໍ່ວ່າຈະເປັນເລື່ອງເດີນແບບສະໄໝກ່ອນເນາະ ເຂົາເຈົ້າກໍຊິມີກໍເຄື່ອງ ຕ້ອງໃຊ້ຄຳວ່າເປັນກໍ ເປັນກໍ ໃຊ້ເປັນກໍໃຫ້ເລີຍ ກໍມັດມາ ແລ້ວກໍໃຫ້ເຮົາໄປນຸ່ງເອງໄດ໋ ສະໄໝນັ້ນນະ. ຖ້າສົມມຸດວ່າຖືກຊຸດຍາກ ກໍຄືເຮົາຕ້ອງແບບ ແມ່ນແລ້ວ ເຮົາຕ້ອງນຸ່ງເອງ ໂອ້ ບໍ່ມີໃຜຈະມາເຮັດໃຫ້ເຮົາ ແລ້ວກໍການທີ່ເປັນຜູ້ຊາຍເນາະ ເຈົ້າ ຜູ້ຍິງກໍຈະໄດ້ແຕ່ງໜ້າຊ້ອມກ່ອນ ບລັອກກິ້ງກ່ອນ ເຮົາກໍຊິໄປຖ້າແຕ່ 8 ໂມງເຊົ້າຈົນຮອດ 7 ໂມງແລງ ເຈົ້າ ສ່ວນເຮົາຊິໄດ້ເຮັດວຽກຕົວນັ້ນ. ອໍ ກໍຄືຜູ້ຍິງຈະໄດ້ຮັບສິດທິພິເສດກ່ອນນັ້ນເອງ ໃຈຢ່າງດຽວ ໃຈຢ່າງດຽວ ແລ້ວກໍເລື່ອງທີ່ວ່າເຂົ້າມາອໍດິຊັນຄືກັນ ເຈົ້າ ວິນລີກໍເລີ່ມຈາກການອໍດິຊັນເຂົ້າມາເນາະ ສາມເທື່ອພຸ້ນໃດ໋ ເຈົ້າ ເຂົາເຈົ້າບໍ່ເອົາ. ສາມເທື່ອ ສາມເທື່ອ ເປັນຫຍັງຈຶ່ງແບບໄດ້ໃຊ້ຫຼາຍຄັ້ງຂະໜາດນັ້ນ? ຕອນນັ້ນຕຸ້ຍແດ່ ຫຸ່ນຍັງບໍ່ໄດ້ ເຄີຍຕຸ້ຍຈົນຮອດ 79 ໂລ. ໂອ້ ແຕ່ຕອນນີ້ຈັກກິໂລແລ້ວ? ຕອນນີ້ແມ່ນ 69 ລົງມາ 10 ໜຶ່ງ. ອໍ ລົງມາ 10 ໜຶ່ງ ກໍຖືວ່າບໍ່ໜ້ອຍບໍ່ຫຼາຍເນາະ ກໍຄືເປັນຫຸ່ນສົມສ່ວນນັ້ນເອງ. ໂດຍ ລົງມາ 10 ກິໂລ ແລ້ວກະຍ້ອນວ່າເຮົາຕັ້ງໃຈແດ່ ຄວາມພະຍາຍາມຂອງເຮົາ ເຈົ້າ ທີ່ຢາກເປັນ ເຈົ້າ ເຮັດມາລະ ເຮົາກໍເລີຍພັດທະນາຕົວເອງມາເລື້ອຍໆ ຈົນວ່າຊິໄດ້ເປັນວິນລີ ວິໄລວັນມື້ນີ້. ອໍ ຖ້າພິທີກອນຢາກພັດທະນາໄປເປັນອັນອື່ນກັບອ້າຍວິນລີນີ້ຕ້ອງເຮັດແນວໃດນີ້? ພິທີກອນຢາກເປັນຫຍັງ ຕ້ອງຖາມກ່ອນ. ໂອ້ຍ ຂະໜົມປັງເອີ້ນວ່າຟາມເຮົາ ຖ້າສອງເຮົາເອີ້ນວ່າຄວາມຮັກ. ນີ້ ເນາະ ແລ້ວຫຼັງຈາກປີໃໝ່ແລ້ວ ໜຸ່ມວິນລີກໍກຽມໂຕປ່ອຍ MV ເພງໃໝ່ເລີຍ. ເຮົາເຂົ້າມາເວົ້າເລື່ອງຜົນງານກັນເລີຍວ່າ MV ເພງຢາກຈະກັບໄປວັນນັ້ນ ຍາກບໍ່ກວ່າທີ່ຈະໄດ້ MV ເພງນີ້ມາ? ຖາມວ່າຍາກບໍ່ ກະຖືວ່າໄດ້ກະກຽມກັນ ເຈົ້າ ເຈົ້າ ພໍສົມຄວນ ແລ້ວກະຕ້ອງຂອບໃຈທີມງານ ມີທີມງານເກັ່ງແດ່ MV ນີ້ ບໍ່ວ່າຈະເປັນທີມງານໃນການຣັນຄິວເນາະ ເຈົ້າ ເຊັກຄິວນ້ອງໆ ເພາະເຮົາໄດ້ຮັບກຽດເນາະ ມີນ້ອງກ້າ The Winner Supermodel ເນາະ ມາຮ່ວມສະແດງໃນໂຕນີ້ ແລ້ວກະມີນ້ອງໝີພູເນາະ. ເຈົ້າ. ເຈົ້າ. ໂອ້ ສາວໝີພູຂາປະຈຳລາຍການ ຊູມວາຣາຍຕີ້ຂອງພວກເຮົາ ສາວໝີພູ ເລີຍ Miss Global ຂອງເຮົາ. ແມ່ນ ແມ່ນລະ ແລ້ວກະ Miss Tourism Universe ແມ່ນລະ ກະໄດ້ເພິ່ນໄດ້ມາເປັນນາງເອກ MV ໃຫ້ນະ. ດຽວຊິໄດ້ຄິວສອງຄົນເຂົາ ໄລຍະຕໍ່ໄປເຮົາຈະໄດ້ມາພົບກັບເພິ່ນເນາະ. ແມ່ນລະ ແຕ່ວ່າໃນການຖ່າຍມີຄວາມຫຍຸ້ງຍາກອີ່ຫຍັງບໍ່ ໃນການຖ່າຍທຳ MV ເພງນີ້? ຫຍຸ້ງຍາກບໍ່ວະ ກະທີ່ຫຼັກໆກະແມ່ນເລື່ອງຂອງເວລາ. ເຈົ້າ. ເລື່ອງຂອງເວລາແຫຼະເປັນສ່ວນໃຫຍ່ ແລ້ວກະມື້ນັ້ນແມ່ນພວກເຮົາກະໄດ້ກະກຽມກັນເນາະ ແຕ່ງໜ້າເຮັດຜົມຕັ້ງແຕ່ເຊົ້າແຫຼະ ແລ້ວກະມັນຊິມີອີກອັນໜຶ່ງກະຄື ອັນມື້ນັ້ນເນາະ. ເຈົ້າ. ພະຍາກອນອາກາດເພິ່ນກະບອກເນາະ 26 27 28 29 ພາຍຸຊິເຂົ້າ. ພາຍຸເຂົ້າ. ເຮົາກະນຶກວ່າ ເຊິ່ງກົງກັບມື້ຖ່າຍທຳ. ເຮົາກະນຶກວ່າແບບບໍ່ໄດ້ເຂົ້າ ເພາະບໍ່ໄດ້ເຫັນຕັ້ງເຂົ້າຫຍັງເນາະ. ເຈົ້າ. ແຕ່ມື້ນັ້ນຖ່າຍໄປປັບ ແລ້ວກະພາຍຸເຂົ້າ. ເຈົ້າ. ໄຟດັບ ໄຟດັບເລີຍ. ກະຄື ໄຟດັບເລີຍ ແລ້ວການຖ່າຍທຳເປັນແນວໃດຕໍ່? ກະວິລລີກະໄດ້ມີໂອກາດເນາະ ໄປທາງຫຼັງຂໍພອນໃນບາດນີ້. ແມ່ນຮູບນີ້ຫຼືບໍ່ເນາະ? ເອົາມາແຕ່ໃສ ທີມງານທັນຖ່າຍ. ໂອ້ຍ ທີມງານເຮົາເກັ່ງເນາະ ເຮົາສາມາດ ເຮົານົບແປັບດຽວໄດ້ຕອນນັ້ນນະ. ໂອ້ຍ ທີມງານເກັ່ງ. ຕ້ອງໄດ້ມີຄົນລັກຖ່າຍ. ດຽວ ຮູບນີ້ແມ່ນຕອນນັ້ນເນາະ ເຮົາກະໄດ້ມີການຂໍພອນ. ເທື່ອນີ້ເຮົາຕ້ອງຂໍເພິ່ງສິ່ງສັກສິດແລ້ວແຫຼະ ເຮົາວ່າ ເພິ່ງແລ້ວແຫຼະ ເພິ່ງໃຜບໍ່ໄດ້ ຊິໂທໄປຫາໜ່ວຍກູ້ໄພຫຍັງກະຊິບໍ່ໄດ້ແລ້ວ ບໍ່ມີໃຜຊິມາເປີດໄຟ. ໄຟກະດັບ ໄຟກະດັບ ເຮົາກະເລີຍເອົາວະ ຫັນຫຼັງໄປເລີຍ ຊອກມຸມສະຫງົບ ເຮົາກະຂໍເລີຍວ່າ ຈັ່ງໃດກະໄດ້ເດີ ບຸນທີ່ເຄີຍເຮັດມາ ບຸນທີ່ເຄີຍບວດມາ ວ່າຊິແນວໃດ ຂໍໃຫ້ໄຟຂຶ້ນ ເຮັດຈັ່ງໃດກະໄດ້ໃຫ້ໄດ້ຖ່າຍ MV ຕໍ່. ເຈົ້າ. ເພາະວ່າເຮົາໄດ້ລັ່ນທຸກຄົນໄປແລ້ວ. ທີມງານທຸກຄົນກະໄດ້ເສຍສະຫຼະມາເນາະ. ເຈົ້າ. ທີມງານນວນວັດລາເພິ່ນກະໄດ້ໃຫ້ຄິວເຮົາ ແລ້ວກະນ້ອງໝີພູ ນ້ອງກ້າເອງ ທຸກຄົນກະຄາວຽກໝົດ. ເຈົ້າ. ເຮົາກະເລີຍວ່າຕ້ອງໄດ້ເອົານີ້ແລ້ວແຫຼະ ເຮົາຕ້ອງໄດ້ຂໍພອນແລ້ວແຫຼະ ເຮົາກະເລີຍໄດ້ຂໍພອນ. ໄດ້ມີການກຽມກັບທີມງານກ່ອນບໍ່ວ່າ ດຽວຊິໄປຂໍພອນເດີ ໃຫ້ໄຟມາຈັ່ງຊີ້? ບໍ່ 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 ເຮົາເຮັດເອງ. ອໍ ທີມງານກະບໍ່ຮູ້ເລີຍ. ບໍ່ຮູ້ ແຕ່ເຂົາເຈົ້າທັນຖ່າຍໂຕນີ້ມາໄດ້. ອໍ ກະເລີຍເປັນທີ່ມາຂອງຮູບນີ້ນັ້ນເອງເນາະ. ຊອກຄົນປັກຕະໄຄບໍ່ໄດ້ມື້ນີ້. ອໍ ອຸ້ຍ ດຽວມື້ໃດຖ້າພາຍຸເຂົ້າອີກ ເອີ້ນຕິ່ງໄປໄດ້. ແມ່ນ. ຊິບໍ່ເຂົ້າຫຼາຍກວ່າເກົ່າຫວາ? ພາຍຸກະຊິບໍ່ເຂົ້າເນາະ ຕ່າງແຕ່ວ່າຄື້ນສຸນາມິຊິມາລາວເລີຍ ຖ້າຕິ່ງໄປປັກເນາະ. ອ່ະ ສຳລັບຕອນນີ້ເຮົາກະໄດ້ຮູ້ເລື່ອງລາວໄປຄ່າວໆຂອງໜຸ່ມວິນລີແລ້ວ ແຕ່ວ່າຍັງບໍ່ໝົດພຽງເທົ່ານີ້ ເອົາເປັນວ່າຕອນນີ້ເຮົາໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ ແລ້ວຈັ່ງຄ່ອຍກັບມາພົບກັນໃນໄລຍະຕໍ່ໄປກັບໄລຍະແມ່ນແທ້ບໍ່ນັ້ນເອງ.